ໝ່ສ້າງ ຄົນໃໝ່ສ້າງໄປ ແລ້ວເຮົາອາດຈະບໍ່ໄດ້ເຫັນໃນປີນີ້ເນາະ. ຈັ່ງວ່າຕ້ອງຂຶ້ນແຜນໃຫ້ມັນໄດ້ເນາະ ບໍ່ແມ່ນໃຫ້ຫົວໜ້າທີມຂຶ້ນແຜນເດ້ເນາະ ຕ້ອງເປັນເຮົາເອງຕ້ອງແຜນ ແມ່ນບໍ່ໄດ້ ກໍມີແຕ່ວ່າຫົວໜ້າທີມຢ່າງດຽວຂຶ້ນແຜນ ຂຶ້ນແຜນ ບໍ່ແມ່ນຢ່າງນັ້ນເນາະ. ສະນັ້ນເຮົາຕ້ອງມີຈຸດທີ່ເຮົາເອງເນາະ ທີ່ເຮົາຢາກສ້າງເອງ ຢາກປັ້ນເອງຊີ້ນະ ເຮົາຈັ່ງຊິສາມາດແບບວ່າຂະຫຍາຍທີມໄດ້. ທີ່ປະທານເພິ່ນເວົ້າແລ້ວເນາະວ່າ ບໍ່ໄດ້ກໍເອົາ ມີແຕ່ ໂອ້ ສົມມຸດວ່າມີແຕ່ຜູ້ໄປເຮັດເອງທຸກຢ່າງ ບໍ່ແມ່ນຊັ້ນ ມັນຕ້ອງເຮົາມີສ່ວນຮ່ວມໃຫ້ໄດ້ຫຼາຍທີ່ສຸດເນາະ. ເພິ່ນຍົກໄປເຫັນຈາກທາງ ຕົວຢ່າງຄືອາຈານແຕນຊີ້ເນາະ ເພາະວ່າມີງານ ຄືເພິ່ນເວົ້າເນາະ ກໍຕ້ອງອາຈານແຕນລາວກໍເປັນຜູ້ບັນຍາຍເຂົ້າໃຈເລື່ອງລະບົບທີ່ຈະສາມາດສື່ສານໄດ້. ກ່ອນຈະສື່ສານໄດ້ ທ່ານຕ້ອງເຮັດຫຍັງ? ຕ້ອງມາສຶກສາຮຽນຮູ້ເຂົ້າໃຈໃນລະບົບຫັ້ນໃຫ້ໄດ້ຫຼາຍທີ່ສຸດ ແລ້ວກໍຂຶ້ນແຜນ ຊວນປະທານເຂົ້າໄປຊ່ວຍ ຊວນຄະນະເຂົ້າໄປຊ່ວຍໃນຈຸດໜຶ່ງ ລັກສະນະຈັ່ງຊັ້ນເນາະ. ເຮົາຢາກໃຫ້ມັນເປັນຮູບແບບຈັ່ງຊີ້ໃນອະນາຄົດວ່າຊະ ແຕ່ວ່າກ່ອນຊິເຖິງອະນາຄົດກໍຕ້ອງປັດຈຸບັນຕ້ອງເຮັດໃຫ້ມັນມີຮູບແບບກ່ອນຫັ້ນແຫຼະເນາະ. ມີແຕ່ອະນາຄົດເລີຍ ຢູ່ບໍ່ເຮັດຈັກເທື່ອ ອະນາຄົດຕໍ່ໄປພຸ້ນແຫຼະ ແມ່ນບໍ່? ກ່ອນຊິມີອະນາຄົດ ມັນກໍຕ້ອງວ່າປັດຈຸບັນເຮັດຫຍັງກ່ອນ ເຮັດລະບໍ່? ຄັນບໍ່ໄດ້ເຮັດພໍດີ ມັນກະອະນາຄົດມັນກະມີຕະຫຼອດຫັ້ນແຫຼະອະນາຄົດ ແຕ່ວ່າບໍ່ເຫັນຈຸດປະກາຍທີ່ເຮົາສາມາດຊິສົ່ງຕໍ່ໃຫ້ໄດ້. ຕົວນີ້ກໍວ່າບໍ່ແມ່ນວ່າຜູ້ໃດຜູ້ໜຶ່ງເນາະ ມີແຕ່ວ່າແຕ່ລະທີມຫັ້ນແຫຼະ ແມ່ທີມວ່າໄປລົງໄປເຕີມຕົວນີ້ເນາະ ເພື່ອຫຍັງ? ເພື່ອຢາກໃຫ້ອົງກອນເຮົາແຫຼະເຕີບໂຕ 2026 ເນາະ 2026 ນີ້ ແຕ່ 2026 ຄືເວົ້າແລ້ວມັນເຄື່ອນໄຫວຫຼາຍດີເດ້. ຊຶ່ງແຜນປະທານເພິ່ນເວົ້າແລ້ວ ຈະເອົາລະບົບລົງສູ່ພື້ນທີ່ພື້ນຖານເນາະ ແລ້ວກະນຳສູ່ບຸກຄົນ ກຸ່ມບຸກຄົນ ກຸ່ມເປົ້າໝາຍ ຜູ້ປະກອບການ ຫຼືຫຍັງຕ່າງໆ ທີ່ສາມາດໃຫ້ອົງກອນເຂົາເຈົ້າແຫຼະ ເອົາເຂົ້າມາສູ່ອົງກອນ ຄືການປັ້ນເນາະ ປັ້ນສູ່ໂຮງຮຽນເຮົານີ້ແຫຼະ. ເພິ່ນເປັນຜູ້ໄປກັ່ນຕອງເອົາມາວ່າ ຄົນຜູ້ນີ້ຊິເປັນອາມານີໄຊເກີນໄດ້ບໍ່ ອາມານີໄຊເກີນ ອາມານີໄຊເກີນອີ່ຫຍັງເນາະ ມາປັບມາປຸງມາແຕ່ງໃໝ່ ໂອເຄ ໜ້າຕາດີ ຜິວພັນສວຍງາມແລ້ວ ຈະຄ່ອຍເອົາໄປລົງພື້ນທີ່ ເວົ້າວ່າໃຫ້ມັນເກີດຍອດໃນສາຍລູກຄ້ານັ້ນແຫຼະ ເອົາງ່າຍຊະ. ແຕ່ວ່າສ່ວນປີ 2026 ເຮົາ ຖ້າເພິ່ນວ່າມີແຜນໃຫ້ມີກິດຈະກຳຢູ່ເຮືອນ ໃຫ້ຮວມຄົນ ເຂົາບໍ່ເຮັດຈັກເທື່ອ ເພາະມາເຫັນເຂົາເຮັດ ແຕ່ວ່ານ້ອຍໃຈກໍມີບາງຄົນແຫຼະເນາະ. ເຮົາກໍວ່າຜູ້ໃດຜູ້ໜຶ່ງມັນອາດຈະມີລັກສະນະຈັ່ງຊັ້ນເນາະ. ຊັ້ນວ່າຕ້ອງຂຶ້ນແຜນນັບແຕ່ຕອນນີ້ແຫຼະເນາະ. ຂຶ້ນແຜນນັບແຕ່ຕອນນີ້ວ່າເຮົາຊິເຮັດອີ່ຫຍັງ ເລີ່ມປັດຈຸບັນກ່ອນ ຈັ່ງເວົ້າເລື່ອງອະນາຄົດເນາະ. ສ່ວນອະນາຄົດເປັນສິ່ງທີ່ເຮົາຄິດ ເພາະວ່າເພິ່ນວາງອອກເລີຍ ເພິ່ນຂຽນມາເບິດແລ້ວເນາະວ່າເຮົາຊິເຮັດອີ່ຫຍັງໃນຕໍ່ໄປ. ສະນັ້ນເຮົານີ້ບໍ່ຕ້ອງຄິດຄືເພິ່ນ ເຮົາຕ້ອງຄິດວ່າຊິເຮັດຫຍັງເລີ່ມຕົ້ນຂອງມັນ ແລ້ວບໍ່ໃຫ້ຄິດຄືກັນເດ້ເນາະ. ຄິດແຕ່ວ່າໃນອະນາຄົດເພິ່ນວາງໄວ້ແລ້ວຈັ່ງຊີ້ ແຕ່ປັດຈຸບັນນີ້ເຮົາຊິເລີ່ມຈັ່ງໃດໃຫ້ມັນເປັນອະນາຄົດຂອງເພິ່ນ. ຕົວນີ້ນີ້ ຄັນວ່າຢູ່ໃນຮູບແບບເຮົາເປັນແລ້ວ ເຮົາກໍສາມາດສົ່ງຕໍ່ໄດ້ ສົ່ງຕໍ່ໄດ້. ກໍແບບທີ່ວ່າຄືສາຂານີ້ແຫຼະເນາະ ສາຂາກ່ອນຈະເປັນໄດ້ ບໍ່ແມ່ນວ່າຊື້ປຸ໋ຍ 4-5 ຕັນແລ້ວ ອຸ ກໍສາຂາໜຶ່ງ ບໍ່ແມ່ນ. ຄຳວ່າສາຂາມັນກໍເວົ້າເລື່ອງ ຄືທຸກທ່ານນັ່ງນີ້ຄືສາຂາໜຶ່ງ ທ່ານເຮັດໄດ້ແບບນີ້ຄືທ່ານເປັນສາຂາໜຶ່ງ. ມີລົດມີລາງທີ່ເພິ່ນຈະໃຫ້ ຫຼືວ່າມີນະໂຍບາຍຕ່າງໆກ່ຽວກັບບໍລິສັດແທ້ໆ ເພິ່ນຈະໃຫ້ ກໍຍ້ອນວ່າເຮົາບໍລິຫານຈັ່ງຊີ້ໄດ້. ຄັນວ່າເຮົາມີແຕ່ສາມຄົນ ສີ່ຄົນ ສາຂາໜຶ່ງແມ່ນບໍ່? ບໍ່ແມ່ນເນາະ. ມັນຕ້ອງນັ່ງຈັ່ງຊີ້ ນັ່ງແບບນີ້ ເຮັດຈັ່ງຊີ້ ຮູບແບບນີ້ ຄືວົງກົມທີ່ເພິ່ນວາງມາ ຄືວົງກົມ ເຮັດເອງໄດ້ບໍ່? ສື່ສານເອງ ບັນຍາຍເອງ ສາມາດໄປຫາເຈົ້າໜ້າທີ່ພາກລັດ ແລ້ວກະເຮັດວຽກກັບພາກລັດໄດ້ ເຮັດກັບອົງກອນໄດ້ ມີການເຕົ້າລວມ ມີການຮຽນໃນຂອບເຂດ ມີອີ່ຫຍັງ ເວີ PG BTC ເນາະ ແລ້ວກະ STP ເຮົາສາມາດເຮັດໄດ້ບໍ່? ແບ່ງວຽກກັນເຮັດໃຫ້ມັນເປັນອົງກອນໜຶ່ງຈັ່ງຊີ້ ບໍ່ຈຳເປັນຕ້ອງສາມຊັ້ນກໍໄດ້ເນາະ ເອົາຊັ້ນໜຶ່ງກໍໄດ້ ວ່າຊະ ວ່າແຕ່ໃຫ້ມັນມີຄົນແບບນີ້ຫັ້ນນະ. ຕາມຄວາມເປັນຈິງເຮົານັ່ງຢູ່ນີ້ເຮົາເກັ່ງເບິດແລ້ວແຫຼະເນາະ ປິດການຂາຍໄດ້ ກໍຍັງວ່າຜູ້ຄົນສາມາດສື່ສານແບບໜຶ່ງຕໍ່ໜຶ່ງ ໜຶ່ງຕໍ່ສອງ ຕໍ່ສາມ ຂ້າພະເຈົ້າຄືວ່າເກັ່ງເບິດແລ້ວເນາະ. ຕ່າງແຕ່ວ່າໃຜຢູ່ທີມໃດ ຢູ່ໃດ ຢູ່ຢ່າງ ສົມມຸດວ່າຄືທ່າແຕງເນາະ ຄືຢາກສ້າງສາຂາໜຶ່ງເກີດຂຶ້ນ ຂຶ້ນມາກໍໄດ້ເສີຍໂລດເນາະ. ປາກຊ່ອງຢາກຂຶ້ນເປັນສາຂາໜຶ່ງຂອງບໍລິສັດເຮົາ ກໍສາມາດເຮັດໄດ້ຄືກັນ ແຕ່ວ່າຕ້ອງເຮັດໃນຮູບແບບຈັ່ງຊີ້ມັນໄດ້ ເອົາຄົນເຂົ້າມາເປັນເສື້ອສູດ ໂດຍທີ່ວ່າເປັນນັກຮຽນເທົ່ານີ້ແຫຼະເນາະ ທີ່ຜ່ານຂະບວນການ ມັນຈັ່ງຊິໂຕ ຄວາມໝາຍເນາະ. ສ່ວນບໍລິສັດພາສໂກລາວຢູ່ປາກເຊນີ້ ເຮົາເຫັນຢູ່ແລ້ວ ມັນກໍໂຕຢູ່ແລ້ວ ກໍຄົງດີຢູ່ແລ້ວ. ຕ່າງແຕ່ເຮົານະ ທີມເຮົາເຮັດຈັ່ງໃດຈັ່ງຊິແບບ ມັນຊິສາມາດຈາກສີ່ມາເປັນແປດ ຈາກແປດເປັນ 16 ຈັ່ງຊີ້ນະ ໃຫ້ ຫຍາຍຂຶ້ນ ໂດຍທີ່ວ່າຈາກເສື້ອແດງມາເປັນເສື້ອບົວ ຈາກບົວເປັນເສື້ອສີດຳບໍ ຈາກດຳເປັນເສື້ອຊຸບເປີ ຫຍັງຕ່າງໆ ຂະຫຍາຍຈົນເປັນກຳມະການເນາະ ກຳມະການຈາກ 5 ເປັນ 10 ຈາກ 10 ເປັນ 15 ຂະຫຍາຍໄປເລື້ອຍໆ ຈົນເປັນອົງກອນໜຶ່ງຂອງເຮົາ. ຈັ່ງຊີ້ມັນຈະເຮັດໃຫ້ເຮົາ ມັນອາດຈະເຕີບໂຕໄດ້ໃນແຕ່ລະປີ. ຊັ້ນວ່າກ່ອນຈະເຮັດມັນຕ້ອງມີແຜນ ຄືເວົ້າຫັ້ນແຫຼະເນາະ ແຜນເຮົາວ່າປີໜຶ່ງເຮົາຊິເຮັດວາງແນວໃດ. ຄັນເຮົາວາງໄດ້ ມັນກໍຊິເຮັດໃຫ້ເຮົາງ່າຍຂຶ້ນໃນການສະຫຼຸບ. ຂ້າພະເຈົ້າເຄີຍເວົ້າຕະຫຼອດວ່າ ເຮັດວຽກມັນກໍຕ້ອງມີວາງແຜນເປັນໄຕມາດໜຶ່ງ ໄຕມາດນີ້ບໍ່ວ່າແຕ່ລາຍໄດ້ເນາະ ແມ້ກະທັ່ງວ່າສ້າງຄົນນີ້ແຫຼະ ລອງປະເມີນຕົວເອງຄືນວ່າປີນີ້ເນາະ ທີ່ເຮົາມານັ່ງກັນຢູ່ນີ້ ຮຽນກັນຢູ່ນີ້ຕະຫຼອດ ມາເຫັນໜ້າເຫັນຕາ ກິນເມົານຳກັນຕະຫຼອດຈັ່ງຊີ້ເນາະ ເຕັ້ນນຳກັນຕະຫຼອດຈັ່ງຊີ້ ເຮົາເອົາຄົນມາຮຽນ ຫຼືວ່າເຮົາສ້າງຄົນໄດ້ຈັກຄົນແລ້ວປີນີ້ ສົມມຸດວ່ານະ ເຮົາລອງມາຕັ້ງຄຳຖາມໃສ່ເຮົາເອງນະ ລະຄັນເຮົາຍັງເປັນແບບນີ້ອີກ ຈາກປີທີ 1 ມາເປັນປີທີ 5 ທີ 5 ປີທີ 10 ຕົວະ ຄັນຈະເປັນ ເຮົາກໍຂະຫຍາຍຕົວ ເຮົາກໍ ມັນກໍສະແດງວ່າຂະຫຍາຍບໍ່ແມ່ນ ບໍ່ຂະຫຍາຍເນາະ ມັນກໍຄືວ່າຍ່ຳເທົ້າ ໃນການຍ່ຳເທົ້າລະມັນເຮັດ ບາງຄົນຖ້າວ່າພູມຖານດີ ບາດນີ້ຢູ່ໄດ້ເນາະ ແຕ່ບາງຄົນພູມຖານບໍ່ດີ ໜຶ່ງມາສຸຂະພາບ ສອງມາເອີ້ນວ່າຄວາມພຽບພ້ອມທາງດ້ານຮ່າງກາຍ ທາງດ້ານຊັບສິນຈັ່ງຊີ້ ທໍ້ກໍມີ ແມ່ນບໍ່? ປີທີ 2 ກໍແນມຕາຂາກໍຜູ້ດຽວ ຕາຂວາກໍຜູ້ດຽວ ເຂົາວ່າ ເງິນກໍເບິດໄປເບິດໄປ ເຂົາວ່າ ລັກສະນະສຸຂະພາບກໍແຮງໂຊ ເຂົາວ່າ. ອັນນີ້ທີ່ຈິງມັນລະບົບໂຕນີ້ ມັນເປັນລະບົບເລື່ອງການເກື້ອກູນກັນເນາະ ການຊ່ວຍກັນລະຫວ່າງຊ້າຍໃຫ້ເກີດ ຂວາໃຫ້ເກີດ ແມ່ນຢູ່ເມື່ອຍຕອນນີ້ ແຕ່ວ່າເຮົາຍັງ ອະນາຄົດເຮົາອາດຈະຜ່ອນໃນການເມື່ອຍໜ້ອຍລົງຈັ່ງຊີ້ນະ. ໄດ້ນີ້ ຫ້ວຍ ເບິດປີກໍເຮົາເອງ ປີທີ 2 ມາກໍເຮົາເອງ ປີທີ 3 ກໍເຮົາເອງນີ້ ມັນກໍ ເຮົາຕ້ອງປະເມີນຕົວເອງອີກ ໂຕນີ້ວ່າມັນຊິໂຕ ຫຼືມັນຊິ ເອີ້ນວ່າຊິດັບ ຫຼືຊິເກີດຫັ້ນນະເນາະ. ຄືເວົ້າແຫຼະ ຄັນຖານດີກໍຢູ່ຕໍ່ໄດ້ ຍ້ອນຫຍັງ ມີການທ່ຽວ ແຕ່ບໍ່ຜິດເນາະ ແຕ່ກໍບໍ່ຜິດ ແຕ່ວ່າເຮົາເອງຫັ້ນແຫຼະ ມັນຊິທົນໄດ້ສ່ຳໃດ. ແຕ່ຄັນວ່າເຄີຍເຮັດທຸລະກິດແທ້ໆນະ ຄັນວ່າເຮົາວ່າງເນາະ ຢ່າມັນປີນີ້ເອົາຊາຍຜູ້ໜຶ່ງຊະ ທີ່ເປັນແກ່ນແທ້ໆ ຊາຍຜູ້ໜຶ່ງນີ້ຕັ້ງຖານນີ້ ຈົນນຸ່ງເສື້ອສູດ ແລ້ວກໍຮູ້ຈັກແລ້ວທາງອັນນີ້ພຸ້ນແຫຼະ ໃນການລົງເຄື່ອນໄຫວ ເຄື່ອນທີ່ ການຂາຍ ການເວົ້າ ວ່າຈັ່ງໃດ ສ້າງຜູ້ດຽວກ່ອນກໍໄດ້ ເອົາ ຄັນວ່າມັນບໍ່ໄດ້ອີ່ຫຼີກໍດີປີໜຶ່ງ ປີທີ 2 ຈະເອົາຕົວຂວານີ້ໃຫ້ມັນເປັນແໜນອີກບາດໜຶ່ງເນາະ ຕົວທາງລ່າງມັນຢ່າມັນ ຂອງແຜນເຮົາຢາກໃຫ້ປີໜຶ່ງ ເອົາໄວ້ວ່າເອົາເຂັມທອງນັ້ນແຫຼະ ບໍ່ວ່າແຕ່ອັນນັ້ນເສົາໄມ້ຂະຍຸງ ເອົາເຂັມທອງເທົ່ານັ້ນຕັ້ງແຂງແກ່ງໝົດເບື້ອງໜຶ່ງຂອງເຮົາ ປີຕໍ່ໄປຈຶ່ງຄ່ອຍເອົາອີກເຂັມໜຶ່ງ ເຫຼືອຈະຄ່ອຍສອບເອົາ ຢ່າມັນ ເພາະມັນແໜ້ນເບິດສອງເບື້ອງແລ້ວເດ້ ແບບທີ່ທາງປະທານເຮັດເນາະ ທີ່ຈິງເບື້ອງຕົ້ນມີໃຜມີຫ້າທ່ານ ມາແຕ່ງຕັ້ງກັນທີ່ເນາະ ຂ້າພະເຈົ້າເນາະ ທ່ານທີ່ຕໍ່ມາກໍຄືອາຈານທະນັນ ອາຈານແກ້ວ ອາຈານສັນຕິສຸກ ຈັ່ງຊີ້ ຕົວຢ່າງ ທີ່ຖານທີ່ເພິ່ນຕັ້ງໄວ້ນະ ເກັ່ງບໍ່ເກັ່ງບໍ່ຈັກ ແຕ່ວ່າຖານເພິ່ນຕັ້ງໄວ້ ແຕ່ປັດຈຸບັນນີ້ກໍຍັງເຮັດວຽກເຮັດບໍ່ ກໍຍັງຄືເກົ່າ ຍ້ອນຫຍັງ ຍ້ອນວ່າຖານທີ່ຕັ້ງໄວ້ ມັນເປັນແຜນຂອງລາວ ບັດເຮົານີ້ກໍລອງເບິ່ງເອົາ ຄືເວົ້າບໍ່ຕ້ອງຫຼາຍ ເອົາຜູ້ໜຶ່ງ ເອົາຜູ້ໜຶ່ງຈັ່ງຊີ້ກ່ອນ ຄັນວ່າບໍ່ຢາກເອົາຫ້າຄືເພິ່ນ ເອົາຜູ້ໜຶ່ງ ຜູ້ໜຶ່ງມານີ້ກ່ອນ ສ້າງໄວ້ຫັ້ນນະ ແລ້ວມັນຊິເຮັດໃຫ້ເຮົາແບບວ່າ ເວລາມັນເມື່ອຍມາ ທໍ້ມາ ແຕ່ວ່າກໍຍັງມີຜູ້ຮອງຮັບຊ້າຍຂວາແມ່ນບໍ່? ເອົາ ຂອງເງິນຄູ່ມື້ນີ້ເງິນຫາຢູ່ນຳໃຜຊະ? ຊ້າຍຂວາເຮົານີ້ນະ ຊ້າຍຂວານີ້ເປັນສິ່ງທີ່ເຮັດໃຫ້ເຮົາເມື່ອຍໜ້ອຍລົງ. ເຮົານີ້ແມ້ກະທັ່ງຜູ້ດຽວນີ້ເຮົາເກັ່ງເອົາ ແຕ່ມັນບໍ່ມີຄົນພໍດີນະ ບໍ່ມີຊ້າຍບໍ່ມີຂວານີ້ ຜູ້ດຽວນີ້ເກັ່ງເອົາ ຄືຂ້າພະເຈົ້າ ບໍ່ເກັ່ງເອົາ ສົມມຸດເດີ ເຮົາເກັ່ງ ແຕ່ວ່າບໍ່ມີໃຜເລີຍ ມີແຕ່ຊ້າຍຂວາຂ້າພະເຈົ້າ ຂ້າພະເຈົ້າກໍຊິນັ່ງເຮັດຫຍັງຢູ່ ໄປຫາຜູ້ອື່ນເຮັດບໍ່ ເມື່ອຍເດ້ ເມື່ອຍເດ້ເນາະ ແຕ່ວ່າກໍມ່ວນກ່ອນເດ້ເນາະ ໄປທ່ຽວ ມ່ວນຄືກັນໄປທ່ຽວເນາະ ແຕ່ວ່າເຮົາກໍມີແຜນຂອງເຮົາວ່າເຮົາຊິເຮັດອີ່ຫຍັງ ເຮົາກໍຕ້ອງມີຊ້າຍ ເຮົາມີຂວາຂອງເຮົາ ບໍ່ໄດ້ຫຼາຍກໍຢ່າມັນ ແຕ່ວ່າມັນໃຫ້ມັນໄດ້ຕະຫຼອດ ມັນກໍຍັງເປັນການເຮັດໃຫ້ເຮົາວ່າມີກຳລັງໃຈໃນການສ້າງຄົນນະເນາະ. ນີ້ແຫຼະຄືການເຮັດວຽກ ຄັນວ່າເຮົາເຮັດວຽກໄວ້ ມັນມີການຍ່ຳເທົ້າ ມັນກໍມີກຳລັງໃຈສູງ. ຄັນວ່າປີໜຶ່ງສ່ຳນີ້ ປີສອງ ປີສາມ ຫົວແນມຕາຂາດ ມີຕົວເອງຜູ້ດຽວຄືເກົ່ານີ້ ສຸດທ້າຍຊັບສິນ ຄັນວ່າມັນບໍ່ຫຼາຍເນາະ ຄົນບໍ່ມີແດ່ ເອົາເປັນແບບຈັ່ງຊັ້ນຊະ ທໍ້ແລ້ວບາດນີ້ ເຈົ້າມານຳລູກກໍເວົ້າໃຫ້ ຜົວເມຍຊິເວົ້າໃຫ້ແລ້ວ ບາດນີ້ໄລ່ອີ່ຫຍັງແດ່ ຈະໄປປີໜຶ່ງສອງປີແມ່ນບໍ່? ມີແຕ່ໄປວຽກເຮືອນບໍ່ມີ ເພາະວ່າມາແລ້ວບາດນີ້ ບວກເຂົ້າໝົດແລ້ວບັດນີ້ ສອງ ສາມ ສີ່ ຂຽນເຂົ້າໄປ ຂໍ້ທີ່ລົບ ໂຕໃດບໍ່ມີເດ້ ໂຕລົບມັນບໍ່ອຶດ. ນີ້ກໍລະນີນີ້ຊິເກີດຂຶ້ນ. ສະນັ້ນລະວັງດີໆເນາະ ລະວັງດີໆໃນຂໍ້ນີ້ ຄວບຄຸມສະຕິຄວາມຄິດຕົວເອງໃຫ້ມັນໄດ້ ດຽວມັນຊິມີບັນຫາ. ສຳຄັນວ່າກ່ອນຊິມີບັນຫາ ເຮົາຕ້ອງສ້າງໄວ້ກ່ອນ ກ່ອນມັນຄືວ່າ ກ່ອນວ່າຜູ້ຢູ່ເຮືອນຊິເວົ້າໃຫ້ເຮົາໄດ້ ບາງເທື່ອມັນມີແຖວເລນຊ້າຍຂວາເຮົາ ອັນນີ້ມັນຍັງເຫັນວ່າ ນີ້ເດ້ນີ້ ເງິນໂຕນີ້ຊິອອກມາ ບາງເທື່ອຄອບຄົວເຮົາຍັງເຫັນ ຫຼືວ່າຄົນອື່ນທີ່ເຮົາວ່າເຂົາເປັນຜູ້ຕໍ່ຕ້ານເຮົານະ ມັນກໍຍັງມີຂໍ້ດີແຫຼະ. ອັນນີ້ 4 ປີ 5 ປີຍັງແນມໃຜກໍບໍ່ໄດ້ ໂຕນັ້ນມັນຊິມີບັນຫາເນາະ ອັນນັ້ນຈະມີຄວາມສ່ຽງ. ອັນນີ້ມີແຕ່ວ່າຝາກທຸກທ່ານໄວ້ເນາະ ຄັນວ່າ ຄັນເຮົາຊິມີການເຄື່ອນໄຫວ ຫຼືວ່າແຕ່ລະທີມ ຕອນນີ້ເຮົາມີການວາງແຜນໃນການເຄື່ອນໄຫວລົງພື້ນທີ່ ກໍຄືແຜນຂອງເມືອງເນາະ. ຫຼັງຈາກເມືອງແລ້ວນີ້ ຂຶ້ນແຜນກັບທີມ ບາດນີ້ຜູ້ໃດເປັນທີມໃດສາຍໃດ ຖາມກັນເນາະ. ຜູ້ໃດທີມຂ້າພະເຈົ້າມາຖາມຂ້າພະເຈົ້າ ຜູ້ໃດທີມອາຈານບິວຖາມທີມອາຈານພວງ ອາຈານສັນຕິສຸກ ຫຼືແມ່ນທີມຕ່າງໆ ຕ້ອງໄປລົມໃນສາຍຕົວເອງກ່ອນ ວ່າດຽວນີ້ຂ້ອຍຊິເຮັດນີ້ ຄືເພິ່ນບອກເຮັດນັ້ນເຮັດນີ້ ຊິເຮັດຈັ່ງໃດຂັ້ນຕອນ. ບໍ່ແມ່ນວ່າເຮົາຄິດເອງທຳເອງ ໂດຍທີ່ວ່າມັນຕັນ ໄປບໍ່ໄດ້. ສະນັ້ນຕ້ອງຖາມແມ່ທີມ ຖາມສາຍງານຕົວເອງໃຫ້ໄດ້ເນາະ. ຄັນວ່າເຮົາບໍ່ຈັກຊິເວົ້າຊິວ່າ ມີແຕ່ວ່າຢາມເຖົ້າຢ່າງດຽວມານີ້ ກໍຄິດເມົາເອົາເມືອ ກໍຊ້ຳຫັ້ນແຫຼະ. ບັນຫາມັນກໍຕອນນີ້ບໍ່ເກີດ ແຕ່ອີກປີທີ 2 ປີທີ 3 ເກີດແນ່ນອນ. ຄຳຖາມຄອບຄົວເກີດກ່ອນໝູ່ ຄືໄປປີໜຶ່ງໄດ້ຫຍັງມາ ແມ່ນບໍ່? ໄປຕະຫຼອດ ປີທີ 2 ອີກ ປີທີ 3 ເລີ່ມຖາມກັນບັດນີ້ ສຸດທ້າຍວ່າມີແຕ່ເສຍແລ້ວບັດນີ້ ແຕ່ໄດ້ຍັງໄດ້ທ່ຽວມ່ວນຊື່ໆບໍ່? ນີ້ບັນຫາມັນຊິເກີດ. ສະນັ້ນວ່າລະວັງດີໆເນາະ ແຕ່ລະທີມເນາະ. ສະນັ້ນລະວັງດີ ແລະ ຕັ້ງຄຳຖາມໃຫ້ຕົວເອງກ່ອນວ່າ ເຮົາຊິສ້າງທຸລະກິດນີ້ບໍ່ ຫຼືວ່າບໍ່ໄດ້ສ້າງ? ຄັນສ້າງທຸລະກິດຕ້ອງຂຶ້ນແຜນໄວ້ ວິທີການຂອງເຮົາຂຶ້ນແຜນໄວ້ໃຫ້ໄດ້. ຄັນວ່າ ຄັນບໍ່ສ້າງທຸລະກິດ ບໍ່ເປັນຫຍັງ ບໍ່ຜິດເນາະ ເພາະວ່າເຮົາຄິດວ່າເຮົາມາເພື່ອທ່ຽວຊື່ ບໍ່ເປັນຫຍັງ ມັນກໍບໍ່ມີແບບວ່າຂໍ້ລົບ ເພາະວ່າຄອບຄົວເຮົາເຂົ້າໃຈ ຫຼືວ່າອ້າຍນ້ອງ ຫຼືວ່າຄົນຂ້າງຄຽງເຮົາທີ່ເຂົາເຂົ້າໃຈ. ແຕ່ວ່າຂ້ອຍທຸລະກິດ ຕັ້ງແຕ່ວ່າທຸລະກິດເດ້ ຂ້ອຍເສື້ອສູດຄັກແນ່ ແຕ່ລະຄົນສົມບູນແບບ ແຕ່ວ່າ 3 ປີຜ່ານໄປ ແນມຊ້າຍກໍບໍ່ມີ ແນມຂວາກໍບໍ່ມີ ເງິນກໍບໍ່ເຂົ້າ ສຳມະນຳລົບໄປອີກ ສຳມະນຳເຄື່ອງກອງໄວ້ກອງຢູ່ເຮືອນອີກ ມີບັນຫາເກີດຂຶ້ນອີກ ແມ່ນບໍ່? ແລ້ວຜູ້ຢູ່ເຮືອນທີ່ເຮັດເກີດກອງໆ ສຸດທ້າຍບໍ່ໄດ້ຫຍັງ ຄືກະທົບກັບມາອີກ ມີບັນຫາອີກເລີຍ. ສະນັ້ນມັນຊິເກີດຫຼາຍຢ່າງໃນອະນາຄົດ ຂ້າພະເຈົ້າມອງວ່າອະນາຄົດເກີດຫຼາຍຢ່າງ ໃນຄົນທີ່ວ່າຢູ່ແລ້ວບໍ່ເຮັດຕາມແຜນ ບໍ່ແມ່ນແຜນແຕ່ບໍລິສັດ ແຜນຕົວເອງບໍ່ມີນະ ມັນຊິເກີດບັນຫາຫຼາຍຢ່າງເນາະ. ສະນັ້ນເຮົາຕ້ອງວາງໄວ້ໂລດ ຕອນນີ້ເຮົາມີແຜນຈັ່ງຊີ້ໆແລ້ວ ແລ້ວເຮົາຊິເຮັດໃຫ້ມັນເກີດໃນປັດຈຸບັນກ່ອນ ໃຫ້ມັນເຫັນຮູບຮ່າງກ່ອນ ວິທີການ ແບບເຂົາເຈົ້າເວົ້າໃນເບື້ອງຕົ້ນວ່າ ປຸ໋ຍ 15 ຕັນ ເອົາງ່າຍ ສ່ຳຂາຍບໍ່ເບິດ ສ່ຳເດືອນໜຶ່ງ ຄັນມີແຜນເຄື່ອນໄຫວ ຄັນຂາຍບໍ່ເບິດ ເຂົາເຈົ້າເດືອນໜຶ່ງ ເຂົາເຈົ້າຂາຍໄດ້ 15 ຕັນຕໍ່ 1 ເດືອນ. ສຳລັບຂ້າພະເຈົ້າເດ້ ຖ້າເຄື່ອນໄຫວ ເຮົາລອງຄິດເບິ່ງ ຖ້າເຮົາເປັນນະ ເຮົາລອງຄິດວ່າ ເຮົາຕ້ອງເປັນຄືກັນ ຄືວ່າໄດ້ລົງເຄື່ອນໄຫວ ໄດ້ຂາຍແນ່ນອນເນາະ. ບໍ່ວ່າແຕ່ປຸ໋ຍມິດ ປຸ໋ຍນ້ຳ ເຮົາກໍໄດ້ຂາຍ ເພາະວ່າຄືດຽວນີ້ມັນອົງປະກອບຂອງເຮົາມັນກໍຄົບໝົດແລ້ວເນາະ ຄົບໝົດແລ້ວ. ສະນັ້ນວ່າໃນອົງປະກອບຄົບແລ້ວນີ້ ເຮົາຊິເຮັດຈັ່ງໃດໃຫ້ມັນເກີດ ເຮົາເອງໄດ້ບາດນີ້. ບໍລິສັດມັນເກີດແລ້ວ ບໍລິສັດຫັ້ນ ເຂົ້າໃຈງ່າຍວ່າມັນເກີດແລ້ວ ຕ່າງແຕ່ເຮົານີ້ນະ ເຮົາຊິເກີດບໍ່ບາດນີ້ເນາະ. ດ້ານນິຕິກຳເຮົາກໍມີໃຫ້ແລ້ວເນາະ ຂະບວນການອື່ນໆເຮົາກໍມີໃຫ້ແລ້ວເນາະ. ກໍແບບທີ່ຄືປະທານເພິ່ນເວົ້າແຫຼະວ່າ ຄືປີນີ້ເນາະ ປີນີ້ຄືການຍຶດຖືຂອງກົດລະບຽບ ບໍ່ແມ່ນລະບຽບຂອງເຮົາ ເປັນການຍຶດຖືກົດລະບຽບຂອງພາກລັດທີ່ເຮັດໃຫ້ຖືກຕາມເພິ່ນຊັດເຈນໃນຂະບວນການເນາະ. ເຊິ່ງວ່າຄືຕອນນີ້ເຮົາ ຄືເພິ່ນບອກວ່າຖືກປັບໃໝເນາະ ຖືກປັບໃໝໃນການເຄື່ອນໄຫວທີ່ວ່ານີ້ແຫຼະ ຄືການໂຄສະນາເນາະ ໂຄສະນາກໍມີບາງກຸ່ມ ແຕ່ເຮົາກໍເວົ້າວ່າກຸ່ມໃດໃຜຈັ່ງໃດເນາະ ໂຄສະນາແບບໜຶ່ງ ແລ້ວກໍໄປນຳໃຊ້ແບບໜຶ່ງ ແລ້ວກໍຂາຍແບບໜຶ່ງກໍມີເນາະ. ສະນັ້ນມັນກະທົບເຖິງດ້ານນິຕິກຳເນາະ. ປີນີ້ເຮົາຊິບໍ່ທັນເວົ້າ ແຕ່ປີຕໍ່ໄປນີ້ ບາງເທື່ອອາດຈະໄດ້ຕັດລະຫັດກໍມີເນາະ ອາດຈະຕັດລະຫັດກໍມີ ຍ້ອນເຮັດບໍ່ຖືກຕາມຫຼັກເກນ. ທີ່ຈິງບໍ່ແມ່ນວ່າບໍ່ຖືກຕາມໃຈຂອງເຮົາ ບໍ່ຖືກຕາມນິຕິກຳຂອງເຂົາ ຂອງພາກລັດເນາະ. ຄືເຮົາ ຄືຕາມຫຼັກການຕອນນີ້ ເຮົາຈະເສຍຢູ່ 100 ກວ່າລ້ານ ເຂົາ ຂົາເຈົ້າຮັບເລື່ອງມາໃຫ້ເນາະ ມັນເລື່ອງກ່ຽວກັບບັນຊີຂອງພະແນກ ຕາມລະບຽບເລີຍເນາະ ເຂົາໄລ່ລຽງມາ ມັນຈະຖືກຢູ່ປະມານ 100 ກວ່າລ້ານ. ຕອນເຈົ້ານີ້ໄກ່ເກ່ຍແລ້ວ ເພາະວ່າເຮົາເອົາອື່ນໆທີ່ມາບວກລົບກັນຕ່າງໆ ລະບົບລາຍຈ່າຍນຳເຂົ້າໃນໂຕອັນນັ້ນ ລະບົບລາຍງານຂອງເຮົາເນາະ ເພິ່ນສະເລ່ຍໃຫ້ປະມານຕອນນີ້ 25 ລ້ານ ຫຼຸດໄດ້ 25 ລ້ານ ຊິເສຍເງິນໃຫ້ເຂົານີ້ 25 ລ້ານເດ້. ຍ້ອນຫຍັງ? ຍ້ອນຈຸດບົກຜ່ອງກໍຄືຢ່າງພຶດຕິກຳທີ່ເຮົາມີກຸ່ມໜຶ່ງ ສອງກຸ່ມ ສາມກຸ່ມ ເວົ້າງ່າຍຊະ ແຕ່ວ່າກຸ່ມໃດເຂົາບໍ່ບອກເນາະ ແຕ່ທີ່ວ່າໃນການເຮັດຜິດກົດຂອງເຂົາຫັ້ນເນາະ ການເຄື່ອນໄຫວແລ້ວເຮັດດ້ານພຶດຕິກຳເສື່ອມເສຍ ເຂົາວ່າຍັງຊິໂຍງໄປເຖິງອີກໄດ້ ເລື່ອງຂອງກະສິກຳອີກເນາະ. ສະນັ້ນປະທານຈຶ່ງບອກວ່າ ປຸ໋ຍທີ່ເຂົາວ່າຂາຍປຸ໋ຍເນາະ ຂາຍປຸ໋ຍຖືກກັບຂາຍປຸ໋ຍຜິດ ທີ່ຈິງເຮົາຂາຍໄດ້ເບິດທຸກປຸ໋ຍຫັ້ນແຫຼະ ແຕ່ວ່າເຮົາມັນເປັນອີ່ຫຍັງຂອງບໍລິສັດ ຄຳວ່າບໍລິສັດ ເຮົາກໍຕ້ອງໃຊ້ນິຕິກຳຂອງບໍລິສັດທີ່ຮອງຮັບ ແຕ່ບັງເອີນເຮົາບັດໄປໃຊ້ໂດຍທີ່ວ່າ ແລ້ວກໍໄປໃຊ້ປຸ໋ຍອື່ນມາຂາຍ ແລ້ວກໍໂຄສະນາແບບໜຶ່ງ ຂາຍແບບໜຶ່ງ ລາຄາແບບໜຶ່ງນີ້ ແຕ່ວ່າຖາມຜິດມັນກໍບໍ່ຜິດ ແຕ່ວ່າມັນຜິດໃນຕົງທີ່ວ່າໃນນິຕິກຳຂອງບໍລິສັດກັບກະສິກຳເມືອງ ກັບກຸ່ມຈັ່ງຊີ້ ເປັນຫຍັງເຈົ້າຄືເອົາໂຕນີ້ມາຂາຍ ເຮົາກໍຍິງໄປໃສ່ໝູ່ນັ້ນ ຂາຍແລ້ວຄືວ່າລາຄາຈັ່ງຊີ້ ຄືບໍ່ຖືກ ມັນເຮົາຊິໄປນຳແກ້ແຕ່ລະຄົນ ມັນຕ້ອງຜິດກັນດອກ ມັນຕ້ອງຜິດກັນ ແມ່ນເນາະ. ແຕ່ວ່າຕອນນີ້ຫັ້ນ ຄືໃຫ້ມັນຢຸດໆນີ້ກ່ອນ ຢ່າມັນແກ້ຕາມພາກລັດໄປກ່ອນ ແຕ່ວ່າປີໜ້າຄັນຍັງມີແບບນີ້ ຫາງເສຍຂຶ້ນແມ່ນເປີດຊື່ອອກມາ ຂະບວນການຈັ່ງຊີ້ ແລ້ວຜູ້ນັ້ນອາດຈະມີຄວາມຮັບຜິດຊອບນຳ ໃນການໃຊ້ຈ່າຍ ໃນການໃຊ້ຈ່າຍຂອງບໍລິສັດ ເຂົາມີຂໍ້ມູນວ່າມີແນວໃດ ເຂົາກໍມີຂໍ້ມູນເນາະ ຂະບວນການມາຫັ້ນນະ. ສະນັ້ນວ່າສຳຄັນເດ້ທຸກທ່ານເນາະ ຂາຍປຸ໋ຍ ດຽວເປັນຫຍັງຄືປະທານບອກວ່າມັນຈະມີປຸ໋ຍຂອງຊ້າງສະຫຍາມຄືເວົ້າເນາະ ເຊິ່ງວ່າເອົາງ່າຍຊ້າງສະຫຍາມນີ້ຄືເມື່ອກ່ອນກໍຄືພີ່ເສລາວເປັນຄົນເຮັດຢູ່ນີ້ເນາະ ແລ້ວເຮົາກໍຈັກກັບລາວຢູ່ວ່າຊ້າງເຮັດຢູ່ນີ້ກັບພວກປອດນີ້ຕ່າງໆ ແລ້ວກໍມີບັນຫາ ມີບັນຫາກັນ ແລ້ວກໍລາວຊິເອົາປຸ໋ຍນັ້ນມາຂາຍ ເອົາມາ ເອີ້ນວ່າມາຕີຕະຫຼາດແຂວງນີ້ແຫຼະ ແຕ່ວ່າການແຂ່ງມັນບໍ່ໄດ້ງ່າຍປານນັ້ນເນາະ ບໍ່ໄດ້ງ່າຍປານນັ້ນ ເພາະວ່າມັນບໍ່ໄດ້ມີກຳ ເຈົ້າຕ້ອງມີຂະບວນການ ໜຶ່ງ ທະບຽນກຸ່ມ ສອງ ມາການໃບອະນຸຍາດຈາກ ເອີ້ນວ່າຫ້ອງການກະສິກຳເມືອງ ແລະ ແຂວງ ແລ້ວກະລົງໄປສູ່ເມືອງອີກ ເຈົ້າຈັ່ງສາມາດລົງເຄື່ອນໄຫວໄດ້. ແຕ່ຖ້າຫ້າງຮ້ານຫັ້ນເນາະ ເອົາງ່າຍ ຫ້າງຮ້ານກັບບໍລິສັດມັນແຕກຕ່າງກັນໃດເນາະ ຫ້າງຮ້ານກັບບໍລິສັດກໍຄືບໍລິສັດສາມາດລົງເຄື່ອນໄຫວຕາມໝູ່ບ້ານ ຕາມສະຖານທີ່ຕ່າງໆໄດ້ບໍລິສັດ ແຕ່ວ່າຍຶດຖືຂອງນິຕິກຳ ບັດນີ້ຫ້າງຮ້ານນັ້ນໄປເລາະບ້ານບໍ່ໄດ້ ໄປເລາະໂຄສະນາແບບວ່າຊັ້ນບໍ່ໄດ້ ຊິເອົາການຈັດຕັ້ງມາໂອ້ລົມໂດຍທີ່ວ່າຂາຍປຸ໋ຍຕ່າງໆ ແບບຄືເຮົາເຮັດຄູ່ມື້ນີ້ໄປຜ່ານບໍ່ໄດ້ເລີຍ ເພາະວ່າຫ້າງຮ້ານມັນເປັນໃບທະບຽນອາກອນ ໃບທະບຽນເຈົ້າລະບຸຄືເຈົ້າຕັ້ງໃນຈຸດນັ້ນ ເຈົ້າຄືຂາຍໃນຈຸດນັ້ນ. ແຕ່ຖ້າເຈົ້າໄປໂຄສະນາ ໂອ້ ຈັ່ງຊັ້ນແຫຼະ ເອົາເຄື່ອງຢູ່ຮ້ານເຈົ້າ ທຸກຢ່າງ ເອົາປຸ໋ຍໄປຂາຍ ແລ້ວກໍໂຄສະນາໂດຍທີ່ບໍ່ກ່ຽວຂ້ອງກັບບໍລິສັດຫັ້ນນະ ມັນຜິດ ມັນຜິດ. ຖ້າວ່າແຕກຕ່າງກັນ ເສຍອາກອນຄືກັນເດ້ ເສຍອາກອນຄືກັນ ແຕ່ວ່າຄັນເຈົ້າເສຍຢູ່ຮ້ານ ເຈົ້າອາດຈະເສຍໜ້ອຍ ບັດນີ້ບໍລິສັດມັນເສຍຫຼາຍ ມັນເສຍຫຼາຍເລີຍເຮັດໃຫ້ພາກລັດເພິ່ນຫັ້ນ ເພິ່ນໄດ້ມີການເກີນຫ້າມບໍ່ໃຫ້ເຮືອນ ຫຼື ຮ້ານໄປເລາະຂາຍປຸ໋ຍແບບນັ້ນ ໄປເລາະຂາຍປຸ໋ຍແຕ່ລະບ້ານ ແລ້ວກໍມີໂຄສະນາການຈັດຕັ້ງມາເຂົ້າຮ່ວມ ແລ້ວກໍລວມກັນຊີ້ແມ່ນຜິດ ຜິດນະ. ຖ້າເປັນເຈົ້າໜ້າທີ່ເຂົາກວດສອບລົງໄປ ຄືວ່າເຈົ້າໜ້າທີ່ຂອງກະສິກຳ ອຳນາດການປູກຝັງ ຫຼືວ່າພວກສິ່ງແວດລ້ອມລົງໄປຮ່ວມກັບບ່າວດຽວປັບ ເຂົາຮົບນຳກັນເບິດ ເສຍເປັນລາຍຄົນບາດນີ້ ມີລາຍຄົນອີກ ເຂົາຈະເສຍເປັນລາຍຄົນອີກເນາະ ໃນລາຍຄົນມັນເສຍຈະໄດ້ອີກເນາະ 15 ລ້ານຕໍ່ໜຶ່ງນິຕິກຳ 15 ລ້ານຕໍ່ໜຶ່ງນິຕິກຳ. ນິຕິກຳຫຍັງບັດນີ້ ຍົກຕົວຢ່າງວ່າ ຫຼື ເອົາ ຂາຍປຸ໋ຍຊ້າງ ຍັງບອກໜຶ່ງ ບອກກີ້ຊ້າງ ຊ້າງສະຫຍາມ ເອົາ ມີຊ້າງສະຫຍາມ ຊ້າງສະຫຍອງ ເອົາ ສົມມຸດວ່າ ຊ້າງຫຍັງ ຊ້າງຄູ່ສາມຫົວບໍ ສົມມຸດວ່າ ສາມສີ່ຢ່າງມາປັບ ເຂົາໄປເຫັນນີ້ ຍົກຕົວຢ່າງວ່າ ປຸ໋ຍເຈົ້ານີ້ມີທະບຽນບໍ່? ບໍ່ມີ ໜຶ່ງ ແລ້ວເຂົາຂຽນ ເປັນນິຕິກຳໜຶ່ງແລ້ວ 15 ລ້ານແລ້ວ. ຕົວທີສອງ ມີໃບທະບຽນພຸ້ນບໍ່? ບໍ່ມີ. ຕົວທີສອງ 30 ລ້ານແລ້ວ. ຕົວທີສາມ ນຳເຂົ້າ ຜູ້ໃດນຳເຂົ້າມາ? ຂຽນເຂົ້າໄປ ຕົວທີສາມບໍ່? ເທົ່າໃດບາດນີ້? 45 ລ້ານນະ ເອົາບວກເຂົ້າເນາະ. ບາດນີ້ເຂົ້າມາແລ້ວ ຖືກຮັບອະນຸຍາດແລ້ວບໍ່? ຮັບອະນຸຍາດຈາກພະແນກ ຈາກເມືອງ ມັນລົງໄປຊີ້ແລ້ວບາດນີ້ ແນວລະ 15 15 ອີກ ບວກເຂົ້າກັນຖືກເທົ່າໃດລະ? ບາດນີ້ສິນຄ້າຈັກໂຕບາດນີ້ຈະເອົາໄປ? ສິນຄ້າຈັກໂຕອີກບາດນີ້? ເອົ້າ ສະຫຍາມສະຫຍອງຫຍັງອີກ? ສົມມຸດວ່າ ຊ້າງສາມຫົວ ສົມມຸດວ່າ ຄູນເຂົ້າກັນທີ່ສາມຕົວທີ່ຊື້ໄດ້ນີ້ ສາມຕົວນີ້ກໍຄູນມາຈາກລາຍການທີ່ເກີດຂຶ້ນ ລາຍການໜຶ່ງ 15 ລ້ານ ທ່ານຄູນເອົາ. ນີ້ຄືບັນຫາມັນເນາະ. ສະນັ້ນວ່າເຮົາເຮັດໄດ້ບໍ່? ໄດ້. ຖ້າວ່າເຂົາຖືກປັບຈັບຂຶ້ນມາເກີດຂຶ້ນ ເຂົາຈະໄດ້ເຂົ້າຕາມລະບຽບການຂອງເຮົາເລີຍ. ແບບເຮົາປັດຈຸບັນນີ້ແຫຼະ ເຮົາຕ້ອງຈ່າຍເຂົາ ເຫັນບໍ່? ປົກກະຕິມັນຖືກຢູ່ 100 ປາຍລ້ານ ແຕ່ເປັນຫຍັງມັນຕ້ອງຫຼຸດລົງເຫຼືອຢູ່ 25 ລ້ານ ມີການໄກ່ເກ່ຍ ຍ້ອນວ່າເຮົານີ້ເຮັດຖືກຕ້ອງຕາມຫຼັກການ ເຮົານີ້ຖືກຕ້ອງ ແຕ່ຍັງມີບາງຢ່າງທີ່ບໍ່ຖືກ ຍ້ອນມັນມີຄະນະທີມໃນການຂາຍສິນຄ້າ ການໂຄສະນາທີ່ບໍ່ຖືກຕ້ອງ ນີ້ນະ ບັນຫາມັນເນາະ ບໍ່ຖືກຕ້ອງ ການໂຄສະນາ ການໃຊ້ພາກລັດເປັນປະໂຫຍດ ແລ້ວກະກໍ່ເກີດຄວາມເສຍຫາຍ ຄືຕົວສິນຄ້າເຮົາຫັ້ນເດ. ແຕ່ເຮົາບໍ່ເວົ້າວ່າມັນໃຜກຸ່ມໃດເດ. ຄັນເວົ້າມາມັນກະຊິຍາວ ມີບັນຫາເກີດຂຶ້ນ. ສະນັ້ນວ່າປີນີ້ເຮົາກະຊິພາໄດ້ລົມກັບປະທານວ່າແກ້ຕົວນີ້ກ່ອນ ເຮົາຈ່າຍເອງກ່ອນຊະ 25 ລ້ານ ຖ້າແກ້ ແກ້ ແກ້ ຢ່າມັນ. ແຕ່ປີໜ້າຍັງຊິຄືເກົ່າ ຫຼືວ່າມັນຍັງຊິເປັນບັນຫາອີກນີ້ ບໍ່ໄດ້ແລ້ວບາດນີ້ເນາະ ຂໍເຂົາກະຊິບໍ່ໄດ້ ເພາະວ່າເຮົາໄດ້ຂໍປີໜຶ່ງແລ້ວເດ. ສະແດງວ່າມັນເຈດຕະນາແຫຼະ ເຈດຕະນາແຫຼະ ບາດນີ້ເຈດຕະນາ ສະແດງວ່າມັນຕ້ອງໄດ້ຈ່າຍຕາມເຂົາບາດນີ້. ສະນັ້ນວ່າເຮົາຕ້ອງລະວັງດີໆ ຕ້ອງລະວັງດີໆ ກ່ອນຈະໄປເຄື່ອນໄຫວນີ້ຕ້ອງມີສະຕິເນາະ ຕ້ອງມີຜູ້ໃດ ຜູ້ນຳຜູ້ໜຶ່ງທີ່ຮັບຮູ້. ຖ້າວ່າໃຜຊິໄປຕ້ອງຖາມເບິ່ງແມ່ທີມ ແມ່ທີມຕ້ອງໄປຖາມຄະນະແບບໜຶ່ງ ຄະນະວ່າ ລົງຕາມແບນເນີເດີ ຄືແມ່ນຫຍັງເຂົາລົງແບນເນີ ເຫັນບໍ່? ລົງແບນເນີນັ້ນຄືຖືກຕ້ອງແລ້ວ ແລ້ວກໍລົງໄປ ແຕ່ວ່າການໂຄສະນາຫັ້ນແຫຼະເຮົາສຳຄັນເນາະ. ຢ່າຊິເອົາ ເອີ້ນວ່າ ເອົາໜ້າຕາຂອງບໍລິສັດໄປເວົ້າແລ້ວ ເອົາຕົວອື່ນມາຂາຍໃນລາຄາອີກ. ມັນເຄີຍມີລາຄາແບບຊື້ 70 ພັນເນາະ ສິນຄ້າ 70 ພັນ ໄປເຈົ້າ ໄປຂາຍໃນລາຄາ 5-6 ແສນ ບໍ່ຕ້ອງຮອດເນາະ ແຕ່ວ່າເນາະ ຫຍັງຄືເວົ້າວ່າ ອັນນັ້ນນະ ນ້ຳຢາອີ່ສັງທີ່ເວົ້າທີ່ສະໄໝກ່ອນນະ ທີ່ເຮົາລົງນະ ຢາທີ່ໜັກ ຕົວກະສິກຳມັນນຳແຕ່ກ່ອນທີ່ວ່າ ເອົາມາ ທີ່ວ່າເຂົາ ບັນຫາເຂົາສາມລຳ ມັນລາຄາ ແຕ່ລາຄາພຽງແຕ່ຕົວລະ 70 ພັນ ວ່າຊັ້ນນະ 70 ພັນ ເອົາມາຂາຍເທົ່າໃດ 5 ແສນປາຍ ວ່າທຸກໆ ຊີ້ນະ ແລ້ວກໍນຳໂຕຊີ້ນະ ມັນສະແດງວ່າມັນ ບັດນີ້ເຈົ້າເຮັດນີ້ຖືວ່າຄວາມເສຍຫາຍເຈົ້າເຮັດສຳເລັດແລ້ວເດ້ ແມ່ນບໍ່? ບັດຖ້າກໍລະນີເປັນບໍລິສັດເຮົາເສຍຫາຍ ມັນບໍ່ແລ້ວສ່ຳນີ້ເດ້ບັດ ເຮົາບັດບໍລິສັດນີ້ຮັບຜິດຊອບບາດນີ້ ມັນເປັນຈັ່ງຊີ້ນະ ມັນຕ້ອງມາປັບ ເຮົາຕ້ອງມານຳຈ່າຍນຳເສຍ. ນີ້ຄືຄວາມລະອຽດອ່ອນທີ່ອັນຕະລາຍທີ່ສຸດ. ແຕ່ວ່າເຮົາຕ້ອງມີສະຕິ ຖ້າວ່າຫຍັງກໍ ຖ້າວ່າເຮົາມີສະຕິ ຖ້າກໍລະນີທີ່ວ່າບໍລິສັດດຶງເຮົາເຂົ້າມາ ຫຼືມີເຈົ້າໜ້າທີ່ປັບນີ້ ເຮົາກໍປາກຫຍັງບໍ່ໄດ້ ກໍຄືທ່ານຜູ້ນຳປັບ ທ່ານຕ້ອງໄດ້ຈ່າຍເຂົາ ມັນຊິເປັນຈັ່ງຊັ້ນ. ນີ້ຄືຄວາມສ່ຽງວ່າຊະເນາະ. ຊັ້ນວ່າຫຍັງກໍຢ່າ ອັນນີ້ເປັນພຽງແຕ່ການເລີ່ມຕົ້ນຂອງການເຮັດທຸລະກິດຝ່າຍນີ້ວ່າ ແຕ່ວ່າເຮົາຍັງມີກອບຂອງເຮົາຢູ່ໃນການເຮັດທີ່ຖືກຕ້ອງ. ມີແຕ່ເຮົາເຮັດຕາມແນວເຮົານີ້ ມັນກໍບໍ່ມີຫຍັງເສຍຫາຍດອກເນາະ ມີເສຍຫາຍ ຂັ້ນຕອນມັນມີແລ້ວ ຂະບວນການມັນມີແລ້ວເນາະ. ນີ້ມັນຊິເຮັດໃຫ້ເຮົາສາມາດເຮັດວຽກແທນຊີວິດຄຳໄດ້ ຖ້າວ່າເຮົາຈັກຂັ້ນຕອນມັນ ຈັກຂັ້ນຕອນມັນ ກໍມີຄວາມສ່ຽງ ບໍ່ແມ່ນເວົ້າເພື່ອໃຫ້ຢ້ານເດີ. ອັນນີ້ຄວາມຈິງມັນເປັນຈັ່ງຊີ້ແຫຼະຕອນນີ້ ເວົ້າສູ່ຟັງວ່າເຮົາໄດ້ ຊິໄດ້ຈ່າຍໃຫ້ເຂົາອີ່ຫຼີປີນີ້ ຊັ້ນປີໜ້າເຮົາຊິບໍ່ໃຫ້ເກີດຂຶ້ນໃນໂຕນີ້ ແຕ່ວ່າບົນພື້ນຖານທີ່ບໍ່ໃຫ້ເກີດນີ້ ກໍຕ້ອງເມື່ອວ່າສະມາຊິກເຮົາທຸກທ່ານ ແລະ ຜູ້ນຳທຸກທ່ານນີ້ ຢ່າພາແມ່ ຢ່າພາລູກທີມເຮັດທີ່ມັນບໍ່ແມ່ນຫັ້ນນະ. ຄັນແມ່ນຮອດມື້ມານີ້ ເຮົາກໍຕ້ອງໄດ້ເຊີນມານັ່ງເວົ້າກັນຈັ່ງຊີ້ແຫຼະ ມານັ່ງເວົ້າກັນຈັ່ງຊີ້. ບໍ່ແມ່ນວ່າມີແຕ່ບໍລິສັດ ບັດນີ້ມັນຊິມີເຈົ້າໜ້າທີ່ຂອງກະສິກຳເຂົາມານັ່ງ ແລ້ວກໍມີພະແນກເຂົາມານັ່ງ ຕົວນີ້ມັນຊິມີອີກ ແລ້ວເຮົາກໍປາກຫຍັງບໍ່ໄດ້ ມີແຕ່ຖ້າຊີ້ແຈງຕາມນີ້ແຫຼະ. ມັນມີຫຍັງຂະບວນການ ເພິ່ນກໍແຈ້ງຄິວມາຈັ່ງຊີ້ ແຕ່ວ່າເຮົາກໍໄປຕາມນີ້ແຫຼະ ແມ່ນບໍ່? ບັດຜູ້ກ່ຽວກໍຕ້ອງແຈ້ງເອງ ບັດນີ້ເປັນຫຍັງຕ້ອງຈັ່ງຊີ້ ເປັນຫຍັງຕ້ອງຈັ່ງຊີ້ ຕ້ອງແຈ້ງເຂົາ. ບັດນີ້ຊິເຮັດຈັ່ງໃດ ສະມັນຮອດຂັ້ນຕອນນັ້ນເນາະ ຊິຈ່າຍເທົ່າໃດກໍທ່ານຕ້ອງໄກ່ເກ່ຍເອງ ເຮົາກໍຊ່ວຍໄດ້ ຊ່ວຍໄດ້ຮັບ ເພາະວ່າຂອງບໍລິສັດນັ້ນ ແຕ່ວ່າລາຍຮັບຂອງມັນຫັ້ນນະ. ນີ້ຕົວນີ້ຈະວ່າເລື່ອງຄວາມສ່ຽງມັນຈະເກີດຂຶ້ນເນາະ. ແຕ່ວ່າປີນີ້ກໍເສຍເງິນກິນເບຍໄປໄດ້ເຕີບແລ້ວ 25 ລ້ານເນາະ. ຄັນວ່າພາກັນລ້ຽງປີໃໝ່ ເຮົາກໍເມົາເຕີບເນາະ. ເບິດ 100 ລ້ານ. ຫ້ວຍ ງົວກໍແລ້ວເປັນໂຕເນາະ ຄັນວ່າກິນລ້ຽງກໍດີ 25 ລ້ານແມ່ນບໍ່? ສ່ຳເຮົານັ່ງກິນບໍ່ເບິດດອກ ເງິນ 25 ລ້ານຄືຊິບໍ່ເບິດດອກ ຄັນພາກັນສ່ຳນີ້ນັ່ງກິນ. ນີ້ຄື ແຕ່ວ່າເຮົາເວົ້າເພື່ອຫຍັງ? ເພື່ອວ່າໃຫ້ແມ່ທີມເຮົານະມີສະຕິນຳກັນເນາະ ມີສະຕິນຳກັນ. ໂຕນີ້ເພື່ອບໍ່ໃຫ້ມັນເກີດໃນອະນາຄົດ ຄັນເກີດມາມັນຊິຍາກນຳກັນເບິດຫັ້ນແຫຼະເນາະ. ສ່ວນເຮົາໄປລົງວຽກ ເຮົາກໍ ອັນທີສອງມາກໍແມ່ນການມີສະຕິ ກໍຄືຖ້າມີບັນຫາອີ່ຫຍັງເກີດຂຶ້ນ ກໍມາແຈ້ງກັບບໍລິສັດນຳ ສົມມຸດວ່າ ສົມມຸດວ່າປຸຍສ້າງສະຫຍາມມາ ຖືວ່າມານີ້ ເຮົາກໍເປັນຫູເປັນຕານຳເດ້ ວ່າເຂົາມາແບບໃດ ເຂົາເອົາເຮົານີ້ໄປຂາຍແມ່ນບໍ່? ຖ້າ 100 ເປີເຊັນ ເຂົາມາ ເຂົາເອົາເຮົາໄປຂາຍແນ່ນອນ ເພາະວ່າມັນມີຫົວເຊື້ອເກົ່າເດ້ ແມ່ນບໍ່? ລາວເຄີຍຢູ່ນີ້ ລາວກໍຕ້ອງເອົາພ້າວນີ້ແຫຼະໄປ ເອົາ ຮອງປະທານ ປະທານໃນກຸ່ມເຮົານີ້ແຫຼະ ທີມງານເຮົານີ້ ເຂົາຫຼາຍເທື່ອລາວກໍຖ່າຍຮູບເນາະ ໂອ້ ລາວເອົາ ຊິຫຼາຍຄົນລາວເຄີຍລົງພື້ນທີ່ນະ ລາວກໍຖ່າຍຮູບໄປ ແລ້ວກໍເອົາມາໂຊເບິ່ງ ນີ້ທີມຂ້ອຍນີ້ ນີ້ລັກສະນະ ສະນັ້ນເຮົາກໍເປັນຫູເປັນຕາເນາະ ຄັນເຮົາເປັນຫູເປັນຕາກໍສະແດງວ່າເຮົາກໍຄວບຄຸມໄດ້ໃນການຊື້ການຂາຍ ແລ້ວກໍຄວາມຮັບຜິດຊອບເຮົາແຫຼະ. ແຕ່ຕອນນີ້ປຸຍໂຕນັ້ນນຳເຂົ້າມາແລ້ວບໍ່? ຕອນນີ້ເຫັນໂຊກະສອບຢູ່ວຽງຈັນ ລົງມາທັນຮອດ ມັນບໍ່ໄດ້ງ່າຍໃດມາ ຂະບວນການບໍ່ໄດ້ງ່າຍ ເອົາງ່າຍຊະ ເກີດແຕ່ວ່າລັກເຂົ້າມາ ລັກເຂົ້າມາປັບ ເອົາງ່າຍຊະ ຄັນເຂົາບໍ່ຢາກເຮັດ ຕາຍໂກງແລ້ວ ເອົາມາຄັນບໍ່ຖືກນີ້ ເຂົາປັບໃໝ 50 ເປີເຊັນຂອງມູນຄ່າປຸຍ. ເບິ່ງກ່ອນເດີ ຄັນເອົາມາຈິງແບບນັ້ນ ບໍ່ຍາກດອກ ກວດກາຂ້າງນອກ ເຂົາຢູ່ນຳກັນຢູ່ແລ້ວ ໂທປັບເຂົາກໍໄປລັດ ເຂົາບໍ່ໄດ້ເອົາເງິນເນາະ ກໍເພາະນັ້ນໄດ້ເງິນເຂົາກໍຂອບໃຈເຮົາໄປແລ້ວ ໂອ້ ຂອບໃຈເດີທີ່ຫາເງິນໃຫ້ ເຂົາວ່າ ນ້ອຍ ສົມມຸດວ່າເອົາມາ ເຈົ້າມູນຄ່າ ສົມມຸດວ່າ 200,000 ປາຍ ເອົາ ສົມມຸດວ່າແບບປຸຍເຮົາເນາະ ກວມໜຶ່ງເອົາ 200,000 ກວ່າເນາະ 200,000 ກວ່າ ເຂົາກໍໄດ້ເງິນຢູ່ປະມານແສນປາຍ ເອົາ 50 ເປີເຊັນ ອັນສະເພາະເຂົານັ້ນນະ ເຂົາເອົາມາ ພວກເຂົາປັບໃໝຊື່ແລ້ວ ສະເພາະເຂົາກວດກາ ເມື່ອກວດກາປ່ອຍໄປບັດ ກວດກາເພາະວ່າໄປຫຼິ້ນກັບເມືອງອີກ ສົມມຸດວ່າ ເອົາເດີ ຍົກຕົວຢ່າງ ອັນນີ້ຂອງແຂວງ ຫຼິ້ນກັບເມືອງປັບ ເຂົາໃຫ້ເມືອງໄປກວດອີກ ມັນບໍ່ກ່ຽວກັບແຂວງເດ້ ບັດນີ້ແຂວງເຂົາກໍບອກວ່າ ເອົາ ຈັ່ງວ່າກັນມາ ຈັ່ງໃດກໍບໍ່ຮູ້ ເຂົາກໍບໍ່ຮູ້ ເມືອງເຂົາກໍຍອມຕໍ່ອີກ ເມືອງກໍນຳໄປອີກ ນີ້ຕາມລະບຽບ ເອົາຈາກການລະບຽບ ກໍຈັບຂັງເຈົ້າ ເອົາ ກັກປຸຍແລ້ວກໍຈັບຂັງເຈົ້າພ້ອມນີ້ ເຈົ້າເອົາເຂົ້າມາຜິດອີກ ອັນນັ້ນເຈົ້າວ່າ ຈະບໍ່ໄດ້ງ່າຍຫຍັງວ່າ ຕ້ອງໃຫ້ມັນຖືກຢ່າງງ່າຍ ກໍປະມານ 3 ຫຼື 50 ເປີເຊັນໃນການຖືກຕ້ອງ ຈັ່ງເດີນໄດ້ປຸຍ ແຕ່ວ່າຕ້ອງມີປ້ອນໃຫ້ເຂົາເດ້. ຍົກຕົວຢ່າງວ່າ ຊິເອົາປຸຍເຂົ້າມາ ບາງເທື່ອກໍມີຢູ່ເອກະສານ ເອີ້ນວ່າເອກະສານນຳເຂົ້າ ໂອເຄ ເອກະສານນຳເຂົ້າເນາະ ຫຼືອະນຸຍາດ ສ່ວນໃດສ່ວນໜຶ່ງທີ່ຖືກຕ້ອງແລ້ວ ກໍໂອເຄ ສ່ຳນີ້ ແຕ່ທະບຽນປຸຍບໍ່ທັນມີ ຍັງບໍ່ທັນມີ ກໍຢູ່ໃນຂັ້ນຕອນທີ່ຜິດວ່າຊະ ແຕ່ວ່າເວລາເຂົາມີບັນຫາມາ ເຈົ້າຍັງ ເຂົາຍັງເອົາເອກະສານ ແຕ່ວ່າມັນຜ່ານຂະບວນການ ມີການໄກ່ເກ່ຍກັນໄດ້ ແຕ່ຖ້າບໍ່ມີຫຍັງຈັກຢ່າງເລີຍ ຕຽມລົບເນາະ ສົ່ງເຂົ້າໃຫ້ກັນກິນໝົດແລ້ວ 100 ເປີເຊັນໝົດແລ້ວ ເສຍເງິນພ້ອມເນາະ ມັນກໍມີທັງອັນນ່າ ຄະດີ ແຕ່ຄະດີທີ່ເຈົ້າວາງ ຄືເຈົ້ານັ້ນສ້າງມາຫັ້ນແຫຼະ ເອົາມາໂດຍເຈດຕະນາ ບໍ່ໄດ້ເຈດຕະນາ ກໍມີເບິດ ສະນັ້ນມັນມີຄວາມສ່ຽງເນາະ ມີຄວາມສ່ຽງ ສະນັ້ນຈະວ່າສຳຄັນຕົວນີ້ເນາະ ເປັນການເອີ້ນວ່າ ຜູ້ໃດຊິເຮັດທຸລະກິດຝ່າຍນີ້ເນາະ ຕ້ອງເຂົ້າໃຈເລື່ອງນິຕິກຳໃຫ້ຫຼາຍ ໃຫ້ຫຼາຍເນາະ. ຄັນວ່າບໍ່ເຂົ້າໃຈເລີຍນີ້ ຢາກເຮັດມາລຳມາລອຍນີ້ ບອກວ່າບໍ່ລອດແນ່ນອນເນາະ ເຈີແນ່ນອນເນາະ. ນີ້ຟັງເບິ່ງວ່າລາວຊິເອົາເຂົ້າມາແບບໃດ. ຄັນເອົາເຂົ້າມາແບບທີ່ວ່າເອົາເຂົ້າມາແລ້ວ ນິຕິກຳມີເນາະ ແຕ່ລາວຍັງໃຊ້ ເອີ້ນວ່ານິຕິກຳຂອງບໍລິສັດໄປນຳໃຊ້ນີ້ ກໍແມ່ນເຮົາຟ້ອງໄດ້ ເຮົາຟ້ອງໄດ້. ຍື່ນເອກະສານຜັດຄົນລາວ ແລ້ວກໍເອົາປຸຍອື່ນມາປຸຍ ເວລາເຂົາກວດ ເຂົາເອົາປຸຍຕົວນັ້ນມາເດ້ ມາແຈ້ງຫ້ອງການກະສິກຳ ຫ້ອງການກະສິກຳກໍຕ້ອງພົວພັນເຖິງເຮົາ ແລ້ວກໍຍື່ນ ບັດນີ້ເຂົາໄປກວດຄືນ ບໍ່ແມ່ນຂອງເຮົາ. ປຸຍເຮົາຕອນນີ້ຫັ້ນ ມັນມີທັງປຸຍນ້ຳ ປຸຍເມັດ ຕອນນີ້ຢູ່ນຳພະແນກ ຢູ່ນຳພະແນກຂອງເຮົາ. ກໍລະນີທີ່ເກີດຂຶ້ນມາປັບ ເຂົາເອົາປຸຍຕົວນີ້ ເຂົາເກັບໄວ້ຂອງເຮົາ ເຂົ້າໃຈນະ. ຕອນນີ້ປຸຍເຮົາຢູ່ນຳພະແນກສິ່ງແວດລ້ອມເດ້ ເອົາໄວ້ຢູ່ໃນສິ່ງແວດລ້ອມ ພວກກ່ຽວກັບດິນໂດຍສະເພາະນະ ພວກດິນສະເພາະແຫຼະເນາະ ເຂົາເກັບໄວ້ ມີປຸຍນ້ຳກັບປຸຍເມັດຢູ່ນີ້ນຳເຂົາ. ຖ້າກໍລະນີເກີດຢູ່ພື້ນທີ່ນັ້ນພື້ນທີ່ນີ້ ປຸຍມີປຸຍປອມ ປຸຍນຳໃຊ້ເຂົ້າມາບໍ່ຖືກນີ້ ເຂົາເອົາຕົວນັ້ນມາປັບ ແລ້ວກໍມາແທດໃສ່ກັນວ່າຖືກຕ້ອງກັນບໍ່ ຄັນຖືກຕ້ອງ ສະແດງວ່າປຸຍເຮົານີ້ມີບັນຫາ ເຮົາ ຫຼືວ່າບໍລິສັດນີ້ຈົ່ງຕົວະວ່າຊະ. ແຕ່ວ່າປຸຍເຮົາຊັດເຈນເໝືອນເດີມຕາມ ເອີ້ນວ່າບົດວິໄຈ ແຕ່ວ່າໝໍນັ້ນບໍ່ແມ່ນ ສະແດງວ່າບັກນ້ຳເຊັດເນາະ ມາຂາຍພື້ນທີ່ ຂາຍຂອງປອມຈັ່ງຊີ້ນະ. ເຂົາມີຕົວໄວ້ ເຂົາໄວ້ກວດໃດ໋ ເອົາໄວ້ກວດສະເພາະໃດ໋ ບໍ່ແມ່ນວ່າຄືມື້ນີ້ເຫັນໜ້າກັນຊື່ໆ ຂາຍໄວ້ນະ. ມັນມີທີ່ວ່າເຂົາເກັບໄວ້ສະເພາະເພື່ອເອົາຜິດຄົນທີ່ກະທຳຜິດຢູ່ແລ້ວ ປັດຈຸບັນນີ້ມັນເປັນຈັ່ງຊັ້ນນະ. ມັນບໍ່ໄດ້ງ່າຍຫຍັງຫວາ ມັນບໍ່ໄດ້ງ່າຍ ມັນແອບອ້າງ. ບາງຄົນກະຂາຍກະແບບວ່າກະຈາຍເລີຍ ບາງເທື່ອກະຕິດເອົາຊື່ກະມີ ມີຫຼາຍແບບ ໂດຍສະເພາະຕົວສີນ້ຳເນາະ. ສີນ້ຳນີ້ຕົວໜຶ່ງ ຂ້າພະເຈົ້າເບິ່ງຕົວອີ່ຫຍັງ ນາໂນບໍ ນາໂນນີ້ ໂຕນາໂນນີ້ ຕາມລອງເບິ່ງ ບໍ່ແມ່ນຂອງເພິ່ນ ບໍ່ແມ່ນ. ຂຽວເນາະ ບໍ່ເນາະ ຂ້ອຍເບິ່ງນັ້ນຄືຄົນຜູ້ຂາຍຢູ່ປະທຸມພອນ ຄືຜູ້ຂາຍຢູ່ປະທຸມພອນ ນ້ຳໜອງເບິ່ງນັ້ນ ຄ້າຍໆຄືວ່າ ຕົວຂາຍອັນນັ້ນນະ 300,000 ປາຍບໍ ໄດ້ສອງຕົວ ນັ້ນແຫຼະ ນັ້ນແຫຼະ ຕອນນີ້ຍັງຕິດຕາມຢູ່ ເພາະວ່າເຄີຍເຫັນ ອັນນີ້ສະຕິກເກີເຫັນບໍ່ ຂຽນພິມເອົາເອງບໍ່ ຫຼືແນວໃດ? ນາໂນ ເຮັດ ຂ້າພະເຈົ້າໄປອັນນ່າ ປາກຊ່ອງເນາະ ຂ້າພະເຈົ້າຊິໄປ ເຂົ້າໄປຫາຮອງຫົວໜ້າຫ້ອງການເພິ່ນ ແລ້ວກໍຊິເອົາເລື່ອງ ຊິເອົາເລື່ອງນີ້ລົງນຳ ເລື່ອງໂຕນີ້ແຫຼະ ເລື່ອງປຸຍນ້ຳນີ້ ເພາະວ່າມັນຊິມີຜົນກະທົບກັບທີ່ເຮົາ ຍ້ອນວ່າມັນມີລາຄາສູງ ຕັກມາຈັ່ງຊີ້ ມັນມາຖືກຕ້ອງບໍ່ ເຮົາຕ້ອງໄປລົງເອງ ແຕ່ວ່າມັນຕ້ອງໄດ້ຊ່ວຍທີມງານຈັ່ງຊີ້ເນາະ ເພາະວ່າຊິເຂົ້າໄປຫາອັນນັ້ນ ທ່ານອະນຸສອນນີ້ ຮອງຫົວໜ້າຫ້ອງການ ກໍຊິເອົາໃຫ້ເບິ່ງວ່າມັນມາຖືກຕ້ອງບໍ່ ຄັນມາບໍ່ຖືກ ເຮົາສາມາດເວົ້າໄດ້ເດ້ ເປັນຫຍັງຂອງຂ້ອຍຄືຖືກ ເຈົ້າຄືເອົາຄົນບໍ່ຖືກມາຂາຍນະ ເວົ້າໄດ້ ຄັນບໍ່ຖືກ ເປັນຫຍັງຕ້ອງມາກວດເຂົາ ຕ້ອງກວດເຂົາຄືນ. ເຫັນເຂົາຂາຍ ຊື້ຕຸກໜຶ່ງແຖມຕຸກໜຶ່ງ ລາຄາ 300,000 ປາຍ ເຊິ່ງວ່າມັນເປັນປຸຍທີ່ມາປະສົມເອົາເອງ ຄືອ້າຍສີເວົ້າແຫຼະເນາະ ລາວຈະເອົາອັນນັ້ນ ຢູເຣຍເຂົ້າປະສົມ ເອົາປະສົມແລ້ວກໍມີອັນນາໂນປະສົມກັບນ້ຳ ບາດນີ້ປະສົມນ້ຳ ເວລາໃຊ້ຂຽວໄວ້ອີກ ຂຽວໄວ້ ຂຽວໄວ້ເນາະ. ນີ້ ໃນນີ້ແຫຼະ ນີ້ ໃນນີ້ລາວຍັງພິມໂຕນັ້ນ ໂຕສີທີ່ຊຸດກ່ອນຫັ້ນ ເຈ້ຍຄາລຳ ພິມໄປຊື້ກ່ອນ ອັນນີ້ຕາມເບິ່ງຂ່າວໆວ່າຈະແມ່ນລາວ ຫຼືບໍ່ແມ່ນລາວ ເນາະ ກໍມີແຕ່ ມີປະມານນັ້ນແຫຼະທຸກທ່ານເນາະ ທີ່ຂ້າພະເຈົ້າສະຫຼຸບເຫັນເນາະ ເລື່ອງລາວງານຂອງເຮົາມື້ນີ້ຫັ້ນເນາະ ວ່າເຮົາຈະເຮັດໃນຕໍ່ໄປແນວໃດ ຂະບວນການຕ່າງໆຂອງເຮົານີ້ ກໍຊິມີຊ່ວຍທີມງານເຮົາສ່ວນນີ້ແຫຼະ ທີ່ວ່າມີບັນຫາ ເຮົາກໍຊິລົງໄປຊ່ວຍໃນຈຸດນັ້ນ ແລ້ວກໍໂຕແຜນທີ່ ໂຕວຽກງານພື້ນທີ່ແຫຼະ ກໍຄືເວົ້າຫັ້ນແຫຼະ ຂຶ້ນແຜນກັບທີມງານຕົວເອງເນາະ ຂຶ້ນແຜນທີມງານຕົວເອງ ເພື່ອສ້າງປັດຈຸບັນໃຫ້ມັນເຫັນກ່ອນ ຈັ່ງເວົ້າອະນາຄົດ. ຄັນບໍ່ເຫັນໃນປັດຈຸບັນນີ້ ອະນາຄົດກໍບໍ່ຕ້ອງຖາມຫາ ຄືເວົ້າຫັ້ນແຫຼະ ມັນບໍ່ມີແນ່ນອນເນາະ ບໍ່ມີແນ່ນອນ ເພາະວ່າທິດຊິມາເນາະ ຂ້າພະເຈົ້າຈະລົງປາກຊ່ອງເນາະ ລົງເຄື່ອນໄຫວປາກຊ່ອງ ລົງຮ່ວມກັບກະສິກຳນີ້ແຫຼະເນາະ ຫຼັງຈາກນັ້ນກໍມີຂະບວນການຕາມເກີດຂຶ້ນເນາະ ຕາມມັນເປັນຮູບແບບໃດກໍດຽວຈັ່ງເວົ້າຂັ້ນຕອນຕໍ່ໄປອີກ ແຕ່ລະທີມງານສາຍງານ ແຕ່ລະທີມງານເນາະ ເນາະ ເພາະວ່າອີງຕາມສາຍງານນີ້ ຄືອາຈານສັນຕິແຫຼະ ຄືເພິ່ນກະ ຫຼັງຈາກເພິ່ນລົງແລ້ວ ເພິ່ນທິດກ່ອນເນາະ ທິດເພິ່ນກະວາງແຜນຈະລົງຕາມ ລົງຕາມເນາະ ອັນນີ້ເປັນຂັ້ນຕອນຂອງເພິ່ນ ຖ້າເປັນທີມຂອງເພິ່ນອີກແຫຼະ ບໍ່ມີຄົນອື່ນອີກເນາະ. ເພາະວ່າຫຍັງ ເພາະວ່າຊ່ວງທີ່ລົງພື້ນທີ່ ມື້ໜຶ່ງໄປສອງບ້ານເນາະ ແຕ່ວ່າໃນທີ່ນີ້ມັນນັບຄົນບໍ່ໄດ້ໃນຊ່ວງແລກ ບາງບ້ານກໍບໍ່ໄດ້ຊ່ວງເຊົ້າ ກໍເລີຍຂໍກະສິກຳເຮົາຊິລົງບ້ານທີ່ກະສິກຳ ທີ່ທ່ານລົງແລ້ວວ່າຊະ ແມ່ນ ຜົມນີ້ກໍວ່າທີ່ລົງມັນບໍ່ເຫັນ ຄົນບໍ່ທັນມີວ່າຊະ. ແມ່ນ ເຮົາຂໍລົງ ຕື່ມອີກ ໄດ້ຄົບຕາມຈຳນວນທີ່ເຮົາກັບເພິ່ນ. ນີ້ກໍຖືວ່າສະເປກໍຊິກແຊັກເປັນແລ້ວ. ຖືວ່າເຮົາກໍຍັງແບບວ່າ ຄືວ່າຍັງລົງຄືເກົ່າ ໝາຍ ຍັງລົງຄືເກົ່າ. ກໍຍັງດີ ເຮົາບໍ່ເສຍປຽບ ເພາະວ່າໄດ້ຈ່າຍເງິນເນາະ. ແມ່ນ ໄດ້ຈ່າຍເງິນ. ລົງໄປນັ່ງອີກຄິວໃສ່ກັນ ບາດໜຶ່ງກໍ 150,000 ເນາະ. ອັນນີ້ຢາບໍ່ມີຫຍັງ ຮອບໜ້າເຮົາລົງໄປກໍຍັງອະນຸຍາດໃຫ້ເຮົາໄດ້ ຍັງດີວ່າຊະ ແລະເນາະ ກໍມີແຕ່ວ່າ ເຮົາມີແຕ່ວ່າຂຶ້ນລ້ານຂຶ້ນແສນກັນເນາະ ໃຫ້ເກີດຜົນລັບຫັ້ນແຫຼະ ໃຫ້ເກີດຈິງໆ ຢ່າຊິວ່າແຜນຊື່ໆເນາະ. ຄັນແຜນຊື່ໆ ມັນກໍເປັນພຽງແຕ່ເດີ ມັນເປັນພຽງແຕ່ນ້ຳວ່າຊະ ບໍ່ທັນເປັນຮູບ ມັນກໍມີຄວາມສ່ຽງໃນອະນາຄົດຫັ້ນແຫຼະ ລັບຫຼືເກີດ ຫາກມັນຈະເປັນລັບຫຼາຍກວ່າ ຄືຊິບໍ່ເກີດ ຄັນວ່າບໍ່ໄດ້ສ້າງແຜນ. ຂໍສະຫຼຸບຈາກເດືອນລະ ເດືອນໜຶ່ງພໍດີເນາະ. ເດືອນໜຶ່ງໄດ້ ແບ່ງເປັນຊ່ວງ ຊ່ວງນີ້ແມ່ນຊ່ວງທີສອງແນ່ນອນ. ທີສາມແມ່ນຜູ້ໃດ? ອາຈານ ຊ່ວງທີສາມແມ່ນອາຈານສັນຕິສຸກ ເພິ່ນຂໍ ກໍບໍ່ໄດ້ເຕັມ. ກໍບໍ່ໄດ້ ຫາໄດ້ຂາດເດືອນໜຶ່ງ ສອງມື້ ເດືອນໜຶ່ງ 10 ບາດ. ກໍທີ່ຈິງເນາະ ຄັນວ່າແລ້ວ ຖ້າເຮົາລົງໃນສາມຄູແລ້ວປັບ ສ່ວນທີ່ເຫຼືອ ຄັນວ່າເອົາງ່າຍ ຄັນເຮົາເອົາຕັດຟິກກໍຄື ເຮົາບໍ່ຕ້ອງໃຫ້ເຂົາລົງດອກ. ດຽວຂ້ອຍຊິລົງກັບທ່ານອະນຸສອນອີກ ມີແຕ່ວ່າສ່ວນທີ່ເຫຼືອເຮົາກໍເຫັນຢູ່ ເຮົາມັນຊິມີຍອດ ເຮົາກໍດຽວເຮົາອອກໄປຕະຫຼາດ ຂະບວນການມັນຊິມີລັກສະນະ ແຕ່ວ່າສ່ວນທີ່ເຫຼືອເຮົາກໍຊິເຮັດເອງ ເຮົາເຮັດເອງ ແຕ່ວ່າເຮົາມອບໃຫ້ເຈົ້າຕິດຕາມນຳຫັ້ນແຫຼະ ເຈົ້າຕິດຕາມແລ້ວຈະໂທໂລດນີ້ນະ ໂທຂະບວນການວ່າມັນມາຈັ່ງໃດ ຖືກຕ້ອງບໍ່ ເຮົາກໍຄືເຮົາເສີມເຂົ້າໄປ ເພື່ອໃຫ້ຫຼຸດຜ່ອນໃນການໜຶ່ງຄ່າໃຊ້ຈ່າຍ ແມ່ນ ສອງມາ ເລື່ອງການທີ່ວ່າເຂົາຕິດຕາມໃກ້ຊິດເຮົາເກີນໄປນະ ວ່າເຮົາເຮັດຫຍັງບໍ່ໄດ້. ເພາະວ່າຈ່າຍໄປໜ່ວຍໜຶ່ງ ກໍບາງມື້ກໍບໍ່ມີປະໂຫຍດຫຍັງ. ບໍ່ມີ ແຕ່ວ່າໂຕຂໍ້ດີຄືເຮົາໄດ້ຜ່ານພາກລັດນະ ຂໍ້ດີມັນຫັ້ນ ເຂົາຈັກເດ້ ໃຫ້ເຂົາຈັກເຮົາວ່າຊະ ໃຫ້ເຂົາຈັກວ່າຖືກແລ້ວນີ້ ແຕ່ວ່າບໍ່ຈັກວ່າໄດ້ຍອດ ບໍ່ຈັກດອກ ຈັກແຕ່ວ່າໄດ້ຖືກແລ້ວ. ແມ້ກະທັ່ງວ່າໄປເຫັນມີແຕ່ສອງຄົນນັ່ງນຳກັນນີ້ກໍຢ່າແລ້ວ ວຽກໜຶ່ງລະ ໄປນຳ ນີ້ຈະໄປນຳຫຼັງນີ້ເນາະ ນຳຫຼັງຈະບອກເຮົາບໍ່ໄດ້ ເພາະເຮົາໄດ້ຈ່າຍເງິນໄປແລ້ວ. ແຕ່ວ່າຜູ້ເປີດຕ້ອງມາເຂົ້າໃຈເລື່ອງນີ້ກ່ອນເດ້ ແຕ່ວ່າມັນຕ້ອງມີການຝຶກອົບຮົມເລື່ອງນີ້ກ່ອນ. ສະຫວັດດີຈ້າ. ຍັງຄືສີຟ້າ ຍັງຄືສີຟ້າ. ມາແຕ່ຕ່າງແຂວງ ເນາະ ມີແຕ່ວ່າທິດນີ້ແຫຼະ ທິດນີ້ແມ່ນເຂົາເຈົ້າຈະເຄື່ອນໄຫວເນາະ ແລະ ທິດຕໍ່ໄປເນາະ ອັນ ຜອ ສັນຕິສຸກເພິ່ນເນາະ ມີແຕ່ ສັນຕິສຸກ ແປເອກະສານນຳ ມາກ່ຽວເອກະສານນິຕິກຳຫັ້ນແຫຼະ. ມື້ແລກກໍໄດ້. ເພາະວ່າຕ້ອງມີໃບແຕ່ງຕັ້ງນຳ ຕິດໂຕນຳ ມື້ແລກ ພໍພັນກວ່າບາດ ຕ້ອງມີນຳ. ມື້ແລກຕັ້ງ. ບັດນີ້ ບາຈຽງຈະເລີນສຸກ ຄັນເຂົາເລີ່ມມື້ວັນຈັນ ແຕ່ວ່າມື້ໜຶ່ງ 250,000. ເຫຼົ້າງາມ 350,000. ເຫຼົ້າງາມ ປົກກະຕິເຫຼົ້າງາມຜ່ານມາມື້ໜຶ່ງ 300,000 ເອກະສານຕ່າງຫາກ ໄດ້ ແຕ່ວ່າເປັນຫຍັງເຮົາຄື ຢ່າລືມວ່າ ເຮົາຫັ້ນລົງທຶນເພື່ອຫຍັງ? ລົງທຶນເພື່ອຫົກວົງກົມ ໃຫ້ເຂົ້າໃຈຕຳນີ້ ບໍ່ແມ່ນລົງທຶນເພື່ອໄປຂາຍຂອງ ມັນຂາຍບໍ່ໄດ້ດອກ ເຂົ້າໃຈຊິໄດ໋. ສະນັ້ນເຮົາຕ້ອງເຂົ້າໃຈເລື່ອງຂະບວນການໂຕນີ້ ມັນຈັ່ງຊິຍືນຍາວນານໄດ້. ຄັນເຮົາບໍ່ເຂົ້າໃຈເລື່ອງນີ້ນະ ເສຍເງິນຖິ້ມຊື່ໆ ອີ່ຫຼີນີ້. ບາຈຽງຫັ້ນແມ່ນຫົວໜ້າເປັນຜູ້ຕັ້ງລາຄາຂຶ້ນ ແລ້ວກໍຈະວ່າໄປອີກ ຫົວໜ້າໄປເອງ ຫົວໜ້າໄປເອງ. ບໍ່ໃຫ້ວິຊາການໄປ ເພາະວ່າລາວຊິເອົາເງິນ. ມັນມີໂຄງການໃຫຍ່ວ່າຄຸກຢ່າງດຽວ. ກັບເຂົາຊື້ກໍພໍຮູ້ຈັກລາວຢູ່ເນາະ.